ອງເອື້ອຍ ເຈົ້າ ມື້ນີ້ສາວຫຼ້າຢູ່ໃນງານຂະບວນການອອກແຮງງານເນາະ ເພື່ອຕ້ອນຮັບຕ້ອນບຸນມະຫາກະຖິນເນາະ ກໍຄືຕ້ອນຮັບວັນສຳຄັນຂອງຊາດຂອງພັກ ຢູ່ທີ່ເດີ່ນພະທາດສີໂຄດຕະບອງເນາະ ເຊິ່ງວ່າຈະນຳພາບັນດາທ່ານນັ້ນໄປເບິ່ງເນາະ ບັນດາຂະບວນການຕ່າງໆພ້ອມກັນເລີຍ. ເຈົ້າ ຂະບວນການກໍຊິປະມານນີ້ເນາະ ເພິ່ນຈະຈັດໂຊນ ຈັດແບ່ງເປັນແຕ່ລະໂຊນເນາະ ຍ່າງໄປຍ່າງມາກະ ອັນນີ້ເປັນພະແນກການຕ່າງໆເນາະ ມາເຈີກັບຄະນະຮັບຜິດຊອບເພິ່ນເນາະ ຂໍອະນຸຍາດສຳພາດອີກເທື່ອໜຶ່ງ ເຈົ້າ ອັນນີ້ແມ່ນມາຄະນະຮັບຜິດຊອບເພິ່ນເນາະ ທາງຊາວໜຸ່ມແຂວງເນາະ ທ່ານເລັງໄຊ ທ່ານເລັງຄຳ ໄຊຄຳພັນເນາະ ເຊິ່ງເພິ່ນວ່າເລຂາຄະນະບໍລິຫານງານຊາວໜຸ່ມແຂວງ ແລະກະທັງເປັນຄະນະຮັບຜິດຊອບໃນງານຄັ້ງນີ້ ແລະມື້ນີ້ຢາກໃຫ້ທ່ານໄດ້ມີຄຳເຫັນເຊີນຊວນໃນຂະບວນການອອກແຮງງານມື້ນີ້ຕື່ມອີກເນາະທ່ານ. ເຈົ້າ ສະບາຍດີເນາະ ຊັ້ນຂ້າພະເຈົ້າຍາດຕາງໜ້າໃຫ້ທາງຄະນະຮັບຜິດຊອບໃນການກະກຽມຂະບວນການຕ່າງໆ ໂດຍສະເພາະແມ່ນຂະບວນທາງດ້ານສະຖານທີ່ປະດັບປະດາ ເພື່ອໃຫ້ສະຖານທີ່ພະທາດສີໂຄດຕະບອງໃຫ້ມີຄວາມສວຍສົດງົດງາມ ໂດຍສະເພາະແມ່ນການຫ້າງຫາກະກຽມຕ້ອນຮັບຂະບວນມະຫາກະຖິນໃຫຍ່ຫັ້ນແຫຼະເນາະ ທີ່ຈະເດີນທາງມາຈາກນະຄອນຫຼວງວຽງຈັນ ເພື່ອມາທອດທີ່ພະທາດສີໂຄດຕະບອງຂອງພວກເຮົາແຫ່ງນີ້. ສະນັ້ນ ຂ້າພະເຈົ້າຂໍອະນຸຍາດເຊີນຊວນ ແລະ ຕາງໜ້າໃຫ້ທາງຄະນະບໍລິຫານງານຊາວໜຸ່ມແຂວງ ເຊີນຊວນບັນດາສະຫາຍຊາວໜຸ່ມ, ໄວໜຸ່ມ, ເຍົາວະຊົນ ພ້ອມດ້ວຍສະມາຊິກອົງການຈັດຕັ້ງແມ່ຍິງ, ອົງການຈັດຕັ້ງກຳມະບານຂອງພວກເຮົາ ເຮົາພ້ອມພາກັນສ້າງຂະບວນການອອກແຮງແຂ່ງຂັນ ໂດຍສະເພາະແມ່ນການອະນາໄມໃນສະຖານທີ່ສຳຄັນຕ່າງໆ ທີ່ອ້ອມຂ້າງຂອງເທດສະບານຂອງພວກເຮົາ ບໍ່ແມ່ນຈະເປັນເຄື່ອງລື່ນພະທາດສີໂຄດເນາະ ສະຖານທີ່ອະນຸສອນສະຖານປະທານສຸພານຸວົງ, ສະຖານທີ່ອະນຸສອນສະຖານປະທານໄກສອນ ຫຼືວ່າບ່ອນສຳຄັນອື່ນໆ ຕະຫຼອດຮອດເທດສະບານເມືອງຕ່າງໆເນາະ ອ້ອມຂ້າງຕາມຖະໜົນຫົນທາງຂອງພວກເຮົາ ໂດຍສະເພາະແມ່ນຢູ່ບັນດາບ້ານທາງຊອຍຕ່າງໆ ຂໍໃຫ້ພໍ່ແມ່ປະຊາຊົນນຳພາລູກຫຼານ ນຳພາຊາວໜຸ່ມໄວໜຸ່ມຂອງພວກເຮົາ ພ້ອມພາກັນອະນາໄມໃຫ້ມີຄວາມສວຍສົດງົດງາມຫັ້ນແຫຼະເນາະ ຫຼີກລ່ຽງປາສະຈາກອັນສິ່ງທີ່ມັນບໍ່ຈົບບໍ່ງາມ ບໍ່ສະອາດໃນຫູໃນຕາຂອງພວກເຮົານີ້ແຫຼະເນາະ. ເຮັດແນວໃດເທດສະບານເມືອງຂອງພວກເຮົາຈະມີຄວາມສະອາດ ເອົາແຂກໄປໄທມາຕ່າງໆ ໂດຍສະເພາະແມ່ນນັກທ່ອງທ່ຽວ ເພິ່ນຈະໄດ້ຫຼຽວໄປແລ້ວ ອັນໃດທີ່ມັນມີຄວາມສະອາດງາມຕາ ຂຽວສົດງົດງາມນັ້ນແຫຼະ ກໍຂໍໃຫ້ພໍ່ແມ່ປະຊາຊົນຂອງພວກເຮົາ ຊາວໜຸ່ມໄວໜຸ່ມ ແມ່ຍິງກຳມະບານ ພ້ອມພາກັນອະນາໄມໃຫ້ມັນສວຍສົດງົດງາມ ໂດຍສະເພາະແມ່ນພວກເຮົາຈະກະກຽມໃນການສະເຫຼີມສະຫຼອງສາມວັນປະຫວັດສາດ ກໍຄືວັນຊາດທີ 2 ທັນວາ ວັນຄ້າຍວັນເກີດປະທານໄກສອນ ພົມວິຫານ ທີ່ຜູ້ນຳທີ່ເປັນຜູ້ຮັກຂອງພວກເຮົາ. ສະນັ້ນເຊີນບັນດາທ່ານທຸກທ່ານເນາະ ພ້ອມພາກັນອະນາໄມໃຫ້ສວຍສົດງົດງາມ. ເຈົ້າ ເຈົ້າ ຂອບໃຈຫຼາຍໆເນາະ ແລ້ວກໍຊິພາໄປເບິ່ງບັນຍາກາດ. ສຳລັບມື້ນີ້ກໍຖືວ່າເພິ່ນກໍຈະຈັດເປັນໂຊນເນາະ ໃນສາມອົງການຈັດຕັ້ງມະຫາຊົນອ້ອມຂ້າງແຂວງຄຳມ່ວນເຮົາ ກໍມີບັນດາພະແນກການຕ່າງໆເນາະ ເຊິ່ງວ່າເພິ່ນກໍຈະຈັດເປັນໂຊນ ເປັນໂຊນໃນຄວາມຮັບຜິດຊອບເນາະ. ອັນນີ້ແມ່ນຈາກທີມງານພະແນກການ ເພິ່ນກໍຈະຈັດເປັນໂຊນເນາະ. ອັນນີ້ພະແນກໃດເນາະ? ໂຍທາທິການ ແລະ ຂົນສົ່ງແຂວງເນາະ. ກໍຈະມີທັງສາມອົງການຈັດຕັ້ງມະຫາຊົນເນາະ ຢູ່ໃນແຕ່ລະຄວາມຮັບຜິດຊອບ ແມ່ນໃຜເຮັດບໍ່ແລ້ວກໍຍັງບໍ່ທັນໄດ້ເມືອວ່າຊັ້ນ. ແລ້ວຊິພາເລາະເຂົ້າໄປເລື້ອຍໆເນາະ ເດີ ຢູ່ໃນແຕ່ລະໂຊນວ່າຊັ້ນເດີ ແຕ່ລະຄົນກະອະນາໄມ ແລ້ວກະຈະມີລົດນັ້ນມາເກັບຂີ້ເຫຍື້ອໄປເນາະ. ໃນການອະນາໄມນີ້ແມ່ນເຮົາຈະບໍ່ໄດ້ຈູດເນາະ ຈະໃສ່ເປັນເປົາໄວ້. ອັນນີ້ພະແນກໃດເນາະ? ພະແນກອຸດສາຫະກຳ ແລະ ການຄ້າແຂວງເນາະ. ເຈົ້າ ອັນນີ້ເພິ່ນໃສ່ຖົງໄວ້ຫຼາຍແລ້ວເນາະ ຈະຈັດເປັນໂຊນເນາະ ຢູ່ທາງໃນເດີ. ອັນນີ້ກະຊາວໜຸ່ມໃນການຕ່າງໆເນາະ. ອັນນີ້ແມ່ນຢູ່ບໍລິເວນ ບໍລິເວນທາງນອກພະທາດເນາະ ແຕ່ວ່າຢູ່ທາງໃນກໍຈະມີ ຢູ່ໂຊນນີ້ກໍ ອັນນີ້ພະແນກໃດເນາະ? ຈັດຕັ້ງ ຈັດຕັ້ງແຂວງ ເຊຮາຍຊະແນເດີເນາະ ເພິ່ນໄດ້ຮັບຜິດຊອບຢູ່ແຄມຮົ້ວບໍລິເວນທາງນອກເນາະ ກໍຄືກັນກັບໂຄສະນາອົບຮົມແຂວງເຮົາ ເພິ່ນກໍຈະຢູ່ມຸມນີ້ເນາະ ໃນນັ້ນກໍແມ່ນຊິອະນາໄມ ຕັດຫຍ້າ ພ້ອມເດີ. ອັນນີ້ແມ່ນບໍລິເວນເດີ່ນພະທາດສີໂຄດຕະບອງເນາະ ຖ້າວ່າຜູ້ໃດຢາກມາທ່ອງທ່ຽວແຂວງຄຳມ່ວນເຮົາ ກໍປາສະຈາກບໍ່ໄດ້ເດີ. ກໍຄືຕ້ອງມານະມັດສະການ. ເຈົ້າ ຕ້ອງມານະມັດສະການພະທາດສີໂຄດຕະບອງ. ມາຮອດບຸດນີ້ກໍເປັນສະພາປະຊາຊົນແຂວງຄຳມ່ວນເຮົາເນາະ ເພິ່ນຈະຈັດເປັນໂຊນເດີເນາະ ໃນການອະນາໄມກໍແມ່ນປັດກວາດຂີ້ເຫຍື້ອທີ່ຮົກເຮື້ອ ແລ້ວກະຕັດຫຍ້າເນາະ. ສະພາປະຊາຊົນແຂວງຄຳມ່ວນເດີ ບຸດຢູ່ສຸດເປັນໂຊນເນາະ ແລ້ວຈະໄປທາງໂຊນໂຄສະນາອົບຮົມແຂວງ ກໍຄືໂຄສະນາ ແລະ ສື່ມວນຊົນຂອງເຮົາ. ມາໃນຊຸມນີ້ແມ່ນໂຄສະນາຖະແຫຼງຂ່າວ ໂຄສະນາຖະແຫຼງຂ່າວ. ຕະກີ້ເປັນໂຄສະນາອົບຮົມແຂວງ ດຽວນີ້ເປັນໂຄສະນາຖະແຫຼງຂ່າວເນາະ. ດ້ວຍຄວາມຈຸບຈ້າວຫ້າວຫານ ເຊຮາຍແດ່ເດີ ບໍ່ໄດ້ຊ່ວຍ ມື້ນີ້ຊ່ວຍຣີວິວຢ່າງດຽວ.